ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ແຕ່ກ່ອນອື່ນໝົດເຈົ້າທັງຫຼາຍຈົ່ງສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງ, ແລ້ວພະອົງຈະຊົງເພີ່ມເຕີມສິ່ງທັງປວງເຫຼົ່ານີ້ໃຫ້ແກ່ພວກເຈົ້າ. ພະທຳມັດທາຍ ບົດທີ 6 ຂໍ້ທີ 33. ສຸກສະບາຍດີພໍ່ແມ່ພີ່ນ້ອງ ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງເຂົ້າສູ່ລາຍການຂອງພວກເຮົາ. ເຊິ່ງລາຍການຂອງພວກເຮົານັ້ນໄດ້ອອກອາກາດທຸກໆມື້ທາງວິທະຍຸ ທ່ານຜູ້ຟັງ, ຕັ້ງແຕ່ຕອນເຊົ້າ 6 ໂມງເຄິ່ງເຖິງ 7 ໂມງ ແລ້ວກໍຕອນແລງ 18 ໂມງ 30 ເຖິງ 19 ໂມງ. ທ່ານຜູ້ຟັງສາມາດຮັບຟັງລາຍການຂອງພວກເຮົາ ເຊິ່ງຢູ່ໃນຄື້ນຂອງຊອດເວບ ທ່ານຜູ້ຟັງ. ຫາກທ່ານຜູ້ຟັງມີວິທະຍຸ, ທ່ານຜູ້ຟັງສາມາດເຫັນໂຕ S ແລ້ວກໍໂຕ W ນັ້ນກໍຄືຊອດເວບ. ໃນຄື້ນຊອດເວບຕອນເຊົ້າກໍຄື 97 95 ທ່ານຜູ້ຟັງ, ແລ້ວກໍໃນຕອນແລງກໍຄື 12095 ນັ້ນກໍຄືຄື້ນຊອດເວບຂອງລາຍການຂອງພວກເຮົາ. ທ່ານຜູ້ຟັງສາມາດຮັບຟັງໄດ້. ແລ້ວກໍທີ່ຜ່ານມາລາຍການຂອງພວກເຮົານັ້ນໄດ້ນຳສະເໜີໃນຫຼາຍໆຫົວຂໍ້ ຫຼາຍໆພາກສ່ວນ. ນອກຈາກຟັງທາງວິທະຍຸແລ້ວ, ລາຍການຂອງພວກເຮົານັ້ນຍັງມີການໄລຟ໌ສົດຜ່ານທາງອິນເຕີເນັດ ທ່ານຜູ້ຟັງ, ກໍຄືໃນຢູທູບ ແລ້ວກໍໃນເຟສບຸກ. ໃນເຟສບຸກ ພຽງແຕ່ທ່ານຜູ້ຟັງພິມເຂົ້າໄປຄຳວ່າ FEBC ພາສາອັງກິດ ທ່ານຜູ້ຟັງ, FEBC ລາວ ພາສາອັງກິດ ທ່ານຜູ້ຟັງ, ທ່ານຜູ້ຟັງກໍຈະເຫັນໜ້າ ຫຼືວ່າເຫັນເພຈຂອງລາຍການຂອງພວກເຮົາ. ທ່ານຜູ້ຟັງສາມາດຮັບຟັງລາຍການຂອງພວກເຮົາ ຕັ້ງແຕ່ລາຍການທຳອິດຈົນເຖິງປັດຈຸບັນນີ້, ເຊິ່ງມີ 500 ກວ່າຫົວຂໍ້ແລ້ວ ທ່ານຜູ້ຟັງ. ເຊື່ອວ່າແຕ່ລະຫົວຂໍ້ນັ້ນຈະເປັນພະພອນ ໃຫ້ແງ່ຄິດ ໃຫ້ຄວາມຮູ້ທີ່ດີສຳລັບທ່ານຜູ້ຟັງ. ແລະກໍໃນປັດຈຸບັນນີ້ ພວກເຮົາໄດ້ຮຽນຮູ້ມາເຖິງພາກສ່ວນຄຳໜູນໃຈໃນຫົວຂໍ້ຕ່າງໆ ທ່ານຜູ້ຟັງ. ໄດ້ຮັບພະພອນນຳກັນໃນຫົວຂໍ້ທີ່ບອກວ່າ ຈົ່ງເດັດດ່ຽວ ແລະ ກ້າຫານ. ຄວາມເດັດດ່ຽວ ແລະ ຄວາມກ້າຫານນັ້ນເປັນສິ່ງທີ່ສຳຄັນ ແລະ ຈຳເປັນ, ບໍ່ພຽງແຕ່ພວກເຮົາທີ່ເປັນຜູ້ນຳ ທ່ານຜູ້ຟັງ, ກໍຕ້ອງຈຳເປັນຕ້ອງມີຄວາມເດັດດ່ຽວໜຽວແໜ້ນ. ບໍ່ວ່າພວກເຮົາຈະເຮັດຫຍັງກໍຕາມ, ຈະປະເຊີນສິ່ງຕ່າງໆ, ພວກເຮົາກໍຕ້ອງມີຄວາມເດັດດ່ຽວ, ມີຄວາມກ້າຫານ, ມີຄວາມເຂັ້ມແຂງ, ພວກເຮົາຈຶ່ງຈະສາມາດປະເຊີນກັບສິ່ງເຫຼົ່ານັ້ນໄດ້, ຊີວິດຂອງພວກເຮົາຈຶ່ງສາມາດປະສົບຜົນສຳເລັດໄດ້ ທ່ານຜູ້ຟັງ. ແລະ ມື້ນີ້ເອງພວກເຮົາຈະຮັບພະພອນໃນຫົວຂໍ້ໃໝ່, ເຊິ່ງເປັນຫົວຂໍ້ທີ່ບອກວ່າ ເສີມກຳລັງພາຍໃນຂອງພວກເຮົາໃຫ້ເຂັ້ມແຂງ. ທ່ານຜູ້ຟັງທີ່ເຄົາລົບ, ເມື່ອເວົ້າເຖິງກຳລັງພາຍໃນ, ໃນສະໄໝກ່ອນພວກເຮົາຈະເຄີຍເບິ່ງໜັງຈີນ, ທ່ານຜູ້ຟັງ, ໜັງຈີນກຳລັງພາຍໃນ ກໍຄືວ່າຄົນທີ່ຝຶກວິຊາ, ຝຶກກຳລັງພາຍໃນນັ້ນ ຈະເປັນຄົນທີ່ມີຄວາມສາມາດໃນການຕໍ່ສູ້ ຕີຊະນະສັດຕູໄດ້. ບາງຄັ້ງກໍເປັນພໍ່ຕູ້, ບາງຄັ້ງກໍເປັນແມ່ຍິງ, ທ່ານຜູ້ຟັງ, ທີ່ມີກຳລັງພາຍໃນ. ພວກເຮົາຈະເຫັນເມື່ອຕໍ່ສູ້ກັບສັດຕູ ພຽງແຕ່ຊົກໜ້ອຍດຽວ ຫຼືວ່າໃຊ້ຝ່າມືທັງ ຄົນນັ້ນກໍປິວໄປໄກ. ອັນນັ້ນກໍຄືກຳລັງພາຍໃນໃນໜັງຈີນ, ທ່ານຜູ້ຟັງ. ສຳລັບຊີວິດຂອງຄົນເຮົາ, ໂດຍສະເພາະບັນດາຜູ້ເຊື່ອໃນອົງພະເຢຊູເຈົ້າ ເຊິ່ງເປັນຄຣິສຕຽນ, ພວກເຮົາກໍຕ້ອງມີກຳລັງພາຍໃນຂອງພວກເຮົາ, ກໍຄືຊີວິດຝ່າຍຈິດວິນຍານຂອງພວກເຮົານັ້ນເປັນກຳລັງພາຍໃນຂອງພວກເຮົາ. ຊີວິດຝ່າຍຈິດວິນຍານຂອງພວກເຮົາເປັນກຳລັງພາຍໃນຂອງພວກເຮົາ ຈະມີຄວາມເຂັ້ມແຂງແນວໃດ? ພວກເຮົາກໍຕ້ອງໄດ້ຝຶກຝົນ, ທ່ານຜູ້ຟັງ, ພວກເຮົາກໍຕ້ອງມີວິທີການທີ່ຈະໃຫ້ຊີວິດຝ່າຍຈິດວິນຍານຂອງພວກເຮົານັ້ນເຕີບໃຫຍ່ເຂັ້ມແຂງ, ມີພະລັງ, ທ່ານຜູ້ຟັງ. ມື້ນີ້ເອງພວກເຮົາຈະຮຽນຮູ້ໃນຫ້າວິທີການທີ່ຈະເສີມສ້າງກຳລັງພາຍໃນໃນຊີວິດຂອງພວກເຮົາໃຫ້ເຂັ້ມແຂງ. ຂັ້ນຕອນທຳອິດກໍຄືວ່າການນະມັດສະການຂອງພວກເຮົາ, ກໍຄືວ່າໃຫ້ພວກເຮົານັ້ນຮັກໃນການນະມັດສະການພະເຈົ້າຢ່າງມີຄວາມສຸກ. ເວົ້າອີກຢ່າງໜຶ່ງກໍຄືວ່າໃຫ້ພວກເຮົາໃຫ້ຄວາມສຳຄັນກັບການນະມັດສະການພະເຈົ້າ. ຄວາມສຳຄັນໃນການນະມັດສະການພະເຈົ້ານັ້ນໃຫ້ມີຄຸນຄ່າຈົນເຖິງຂັ້ນພະເຈົ້າຊົງພໍໃຈ, ພະເຈົ້າມີຄວາມສຸກ ແລະ ພວກເຮົາກໍມີຄວາມສຸກ, ທ່ານຜູ້ຟັງ. ໃນພະຄຣິສຕະທຳຄຳພີ ໃນພະທຳເພງສັນລະເສີນບົດທີ 104 ຂໍ້ທີ 33 ເຖິງຂໍ້ທີ 34 ກໍໄດ້ກ່າວໄວ້ວ່າ, ຂ້ານ້ອຍຈະຮ້ອງເພງແດ່ພະເຈົ້າຢາເວ, ຖວາຍເປັນຄຳສັນລະເສີນຕະຫຼອດຊົ່ວຊີວິດ. ຕາບໃດທີ່ຊີວິດຍັງມີຢູ່, ຂ້ານ້ອຍຈະຮ້ອງເພງສັນລະເສີນພະເຈົ້າຂອງຂ້ານ້ອຍ. ຂໍໃຫ້ບົດເພງນີ້ຈົ່ງເປັນທີ່ພໍໃຈພະອົງ. ຂ້ານ້ອຍຊົມຊື່ນຍິນດີໃນພະເຈົ້າຢາເວ. ແມ່ນແລ້ວທ່ານຜູ້ຟັງ. ຂັ້ນຕອນທຳອິດ, ວິທີການທຳອິດທີ່ພວກເຮົາຈະຝຶກກຳລັງພາຍໃນຂອງພວກເຮົານັ້ນໃຫ້ມີຄວາມເຂັ້ມແຂງກໍຄື ໃຫ້ຊີວິດຂອງພວກເຮົານັ້ນເປັນຊີວິດແຫ່ງການນະມັດສະການພະເຈົ້າ ແລະ ໃຫ້ການນະມັດສະການທີ່ພວກເຮົານະມັດສະການພະເຈົ້ານັ້ນ ພະອົງຊົງພໍໃຈ ແລ້ວກໍຊີວິດຂອງພວກເຮົານັ້ນກໍມີຄວາມປີຕິຍິນດີ, ມີຄວາມສຸກ. ໃຫ້ພວກເຮົາໃຫ້ການນະມັດສະການຂອງພວກເຮົາໃນການຮ້ອງເພງຍ້ອງຍໍສັນລະເສີນພະເຈົ້າ, ຮ້ອງເພງຖວາຍແດ່ພະເຈົ້ານັ້ນ ເປັນສິ່ງທີ່ຫວານຊຶ້ງ, ເປັນສິ່ງທີ່ພວກເຮົາສຳແດງຄວາມຮັກຕໍ່ພະເຈົ້າ, ເພາະພະເຈົ້າຊົງຮັກພວກເຮົາ ແລ້ວກໍພວກເຮົາກໍມີຄວາມປີຕິຍິນດີ, ທ່ານຜູ້ຟັງ. ບໍ່ແມ່ນການນະມັດສະການພະເຈົ້າເປັນແບບພິທີກຳ ຫຼືວ່າເປັນການປະຕິບັດຕາມກົດເກນ, ບໍ່ແມ່ນແນວນັ້ນ, ແຕ່ໃຫ້ເປັນຊີວິດຈິດໃຈຂອງພວກເຮົາ, ໃຫ້ການຮ້ອງເພງຂອງພວກເຮົາ, ໃຫ້ການນະມັດສະການຍ້ອງຍໍສັນລະເສີນພະເຈົ້ານັ້ນ ມາຈາກຫົວໃຈສ່ວນເລິກຂອງພວກເຮົາ ທີ່ພວກເຮົາຮັກພະເຈົ້າ, ທ່ານຜູ້ຟັງ. ພະເຈົ້າບໍ່ໄດ້ສົນໃຈພິທີກຳ, ພະເຈົ້າບໍ່ໄດ້ສົນໃຈຮູບແບບ ຫຼືວ່າລະບຽບການຕ່າງໆ, ແຕ່ພະເຈົ້າຊົງສົນໃຈຫົວໃຈຂອງພວກເຮົາ, ທ່າທີພາຍໃນຂອງພວກເຮົາໃນການນະມັດສະການພະເຈົ້າ. ພະເຈົ້າກໍມີຄວາມສຸກ, ທ່ານຜູ້ຟັງ. ດັ່ງນັ້ນ, ການນະມັດສະການຂອງບັນດາຜູ້ເຊື່ອໃນວັນອາທິດ ຫຼືວ່າໃນລະຫວ່າງອາທິດນັ້ນກໍຄືກຸ່ມສາມັກຄີທຳ. ພວກເຮົາມີຄວາມສຸກໃນການນະມັດສະການພະເຈົ້າຫຼືບໍ່ ຫຼືວ່າມີຄວາມຝືນໃຈໃນການນະມັດສະການພະເຈົ້າ? ຊີວິດຂອງພວກເຮົາຕື່ນເຊົ້າມາທຸກໆເຊົ້າ, ພວກເຮົາກໍຕ້ອງມີຄວາມຫວານຊຶ້ງຕໍ່ພະເຈົ້າ, ມີຄວາມສຳພັນທີ່ດີກັບພະເຈົ້າ, ໄດ້ຮັບຄວາມເຕັມອີ່ມໃນຄວາມຮັກທີ່ມາຈາກພະເຈົ້າ, ຍ້ອງຍໍສັນລະເສີນພະເຈົ້າ. ຊີວິດຝ່າຍຮ່າງກາຍຂອງພວກເຮົາແຕ່ລະມື້, ພວກເຮົາຕື່ນມາ, ພວກເຮົາກໍຕ້ອງກິນ, ພວກເຮົາກໍຕ້ອງດື່ມ, ແລ້ວກໍເພື່ອໃຫ້ສຸຂະພາບຮ່າງກາຍທີ່ແຂງແຮງ. ຫາກຄົນທີ່ບໍ່ກິນເຂົ້າ, ຫາກຄົນທີ່ເຈັບໄຂ້ໄດ້ປ່ວຍບໍ່ກິນເຂົ້າ, ພູມຄຸ້ມກັນໃນຮ່າງກາຍນັ້ນກໍຫຼຸດລົງ, ເຮັດໃຫ້ໂລກໄພໄຂ້ເຈັບນັ້ນເຂົ້າມາບຽດບຽນໄດ້ງ່າຍ. ດັ່ງນັ້ນ, ສຸຂະພາບຮ່າງກາຍຂອງພວກເຮົາກໍເປັນສິ່ງທີ່ສຳຄັນ, ພວກເຮົາກໍຕ້ອງກິນຕ້ອງດື່ມ ເພື່ອຈະມີສຸຂະພາບຮ່າງກາຍທີ່ແຂງແຮງ. ຊີວິດຝ່າຍຈິດວິນຍານຂອງພວກເຮົາກໍເຊັ່ນດຽວກັນ. ຊີວິດຝ່າຍຈິດວິນຍານຂອງພວກເຮົາກໍຕ້ອງເຕີບໃຫຍ່ຂຶ້ນ, ຕ້ອງເຂັ້ມແຂງ. ຊີວິດຝ່າຍຈິດວິນຍານຂອງພວກເຮົາທີ່ຈະໄດ້ຮັບການເຕັມອີ່ມ ກໍຄືພວກເຮົາກໍຕ້ອງຫວານຊຶ້ງໃນຄວາມຮັກທີ່ມາຈາກພະເຈົ້າ, ມີຄວາມສຳພັນ, ມີຄວາມສະໜິດສະໜົມກັບພະເຈົ້າ, ທ່ານຜູ້ຟັງ, ໂດຍການນະມັດສະການພະອົງ, ຕື່ນເຊົ້າມາພວກເຮົາຍ້ອງຍໍສັນລະເສີນພະອົງ. ນັ້ນກໍຄືວິທີການທີ່ຊ່ອຍເສີມສ້າງພວກເຮົາໃຫ້ມີກຳລັງພາຍໃນທີ່ເຂັ້ມແຂງ. ວິທີການທີສອງ ຫຼືວ່າຂັ້ນຕອນທີສອງກໍຄື ພວກເຮົາກໍຕ້ອງອ່ານພະຄຳຂອງພະເຈົ້າ, ກໍຄືພະຄຣິດທຳຄຳພີ, ທ່ານຜູ້ຟັງ. ທຸກໆຄັ້ງທີ່ພວກເຮົາອ່ານພະຄຣິດທຳຄຳພີ, ພວກເຮົາກໍໄດ້ສຳຜັດເຖິງຄວາມຮັກຂອງພະເຈົ້າ, ເຊິ່ງເປັນສິ່ງທີ່ດີ, ເປັນສິ່ງທີ່ຫຼໍ່ລ້ຽງ ຫຼືວ່າບຳລຸງຮ່າງກາຍຂອງພວກເຮົາ. ເຊິ່ງພະຄຳຂອງພະເຈົ້າກໍຄືພະຄຣິດທຳຄຳພີນັ້ນ ເປັນອາຫານຝ່າຍຈິດວິນຍານ, ເປັນສິ່ງທີ່ຫຼໍ່ລ້ຽງ, ເປັນສິ່ງທີ່ບຳລຸງຊີວິດຝ່າຍຈິດວິນຍານຂອງພວກເຮົາໃຫ້ເຂັ້ມແຂງ, ທ່ານຜູ້ຟັງ. ໃນພະຄຳເພງຄຳຄວນບົດທີ 3 ຂໍ້ທີ 21 ເຖິງຂໍ້ທີ 23 ໄດ້ກ່າວໄວ້ວ່າ, ແຕ່ວ່າຂ້ອຍນັ້ນຍັງມີຄວາມຫວັງ ເມື່ອຂ້ອຍຄິດເຖິງວ່າຍັງມີຢູ່ສິ່ງໜຶ່ງ, ຄວາມຮັກຂອງພະເຈົ້າຢາເວ ອັນບໍ່ສິ້ນສຸດເປັນ ແລະ ພະເມດຕາກໍຍັງດຳລົງຄົງຢູ່, ຊຶ່ງທຸກໆເຊົ້າກໍສົດຊື່ນເບີກບານ ແລະ ແນ່ນອນເໝືອນດັ່ງຕາເວັນຂຶ້ນ. ພະເຈົ້າຢາເວເປັນທຸກໆສິ່ງທີ່ຂ້ອຍມີ, ສະນັ້ນ ຂ້ອຍຈຶ່ງຝາກຄວາມຫວັງໄວ້ໃນພະເຈົ້າ. ແມ່ນແລ້ວທ່ານຜູ້ຟັງ, ຊີວິດຂອງພວກເຮົາ ໃຫ້ພວກເຮົາໄດ້ສຳຜັດເຖິງອາຫານຝ່າຍວິນຍານ ກໍຄືພະຄຣິດທຳຄຳພີ. ໃນພະຄຣິດທຳຄຳພີນັ້ນໄດ້ບັນທຶກຖ້ອຍຄຳຂອງພະເຈົ້າ, ເຊິ່ງເປັນການສຳແດງນ້ຳພະໄທຂອງພະອົງ, ສຳແດງພະລັກສະນະຂອງພະເຈົ້າ. ໃນພະຄຣິດທຳຄຳພີນັ້ນໄດ້ເປີດເຜີຍພະສັນຍາຂອງພະເຈົ້າ, ໄດ້ເປີດເຜີຍໃຫ້ພວກເຮົາໄດ້ເຫັນສິ່ງຕ່າງໆເຖິງຄວາມຮັກຂອງພະເຈົ້າ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາຕັ້ງໃຈເດັດດ່ຽວໜຽວແໜ້ນທຸກໆເຊົ້າ, ເມື່ອພວກເຮົາຕື່ນມາ ໃຫ້ພວກເຮົາອ່ານພະຄຳພີຂອງພະເຈົ້າຢ່າງເຕັມອີ່ມ ແລະ ຊີວິດຂອງພວກເຮົານັ້ນເບິດມື້ຕະຫຼອດວັນນັ້ນ ພວກເຮົາກໍຈະມີກຳລັງ. ເມື່ອພວກເຮົາອ່ານ, ພວກເຮົາກໍຄິດຕຶກຕອງ, ພວກເຮົາກໍຈື່ຈຳ ແລະ ໄດ້ຮັບການອວຍພອນຈາກພະເຈົ້າ, ໄດ້ຮັບກຳລັງຝ່າຍຈິດວິນຍານ. ພະຄຳຂອງພະເຈົ້ານັ້ນເປັນສິ່ງທີ່ສຳຄັນ, ທ່ານຜູ້ຟັງ. ດັ່ງນັ້ນ, ຢ່າໃຫ້ພວກເຮົາເປັນຄົນທີ່ຂີ້ຄ້ານອ່ານພະຄຳຂອງພະເຈົ້າ. ພວກເຮົາກໍຕ້ອງຟັງພະຄຳຂອງພະເຈົ້າດ້ວຍ ແລ້ວກໍເອົາໄປປະຍຸກໃຊ້ໃນຊີວິດຂອງພວກເຮົາ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບຟັງໃນຫົວຂໍ້ທີ່ບອກວ່າ ເສີມສ້າງກຳລັງພາຍໃນໃນຊີວິດຂອງພວກເຮົາໃຫ້ເຂັ້ມແຂງ. ພວກເຮົາໄດ້ຮຽນຮູ້ນຳກັນແລ້ວສອງຂັ້ນຕອນ ກໍຄື ໜຶ່ງ ໃຫ້ຊີວິດຂອງພວກເຮົານັ້ນນະມັດສະການພະເຈົ້າຢ່າງເຕັມອີ່ມ, ຢ່າງມີຄວາມສຸກ, ພະເຈົ້າມີຄວາມສຸກ, ພວກເຮົາມີຄວາມສຸກ. ຢ່າງທີສອງກໍຄື ໃຫ້ພວກເຮົາອ່ານພະຄຳຂອງພະເຈົ້າ ຈົນອ່ານພະຄຳຂອງພະເຈົ້າໃຫ້ເປັນຊີວິດຂອງພວກເຮົາ, ອ່ານພະຄຳຂອງພະເຈົ້າຈົນເຖິງຂັ້ນສຳຜັດເຖິງຄວາມຮັກຂອງພະເຈົ້າຢ່າງເລິກເຊິ່ງ. ທ່ານຜູ້ຟັງ, ໃຫ້ພວກເຮົາພັກຟັງເພງຈາກລາຍການຂອງເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮັບຟັງນຳກັນອີກ. ທຸກລົມຫາຍໃຈທີ່ມັນເຂົ້າອອກ, ທຸກໆຫົນທາງທີ່ເຮົານັ້ນເດີນໄປ, ພະອົງນັ້ນຢູ່ຄຽງຂ້າງກາຍ. ທຸກຄວາມເສຍໃຈທີ່ເຮົາມີຢູ່, ພະອົງນັ້ນຮູ້ ແລະ ຊົງເຂົ້າໃຈ. ພະອົງນັ້ນຫ່ວງໃຍຊົງຮັກເຮົາຫຼາຍຈິງໆ. ພະອົງບໍ່ເຄີຍປ່ອຍມືຂອງເຮົາ, ອ້ອມແຂນພະອົງກອດເຮົາໄວ້, ບໍ່ເຄີຍຄິດທີ່ຈະໄກຫ່າງ. ເປັນແສງສະຫວ່າງ ແລະ ເປັນແສງໄຟ ທີ່ຄອຍນຳທາງ ໃຫ້ກັບລູກຄົນນີ້ໄດ້ກ້າວຕໍ່ໄປ. ເມື່ອເຮົາເບິ່ງທີ່ພະອົງ, ເຮົາຈະບໍ່ມີວັນຫຼົງ. ເມື່ອເຮົາເດີນຢ່າງໝັ້ນຄົງ ແລະ ເຊື່ອວາງໃຈ. ເມື່ອເຮົາເບິ່ງທີ່ພະອົງ ແລະ ບໍ່ສົງໄສ, ພະອົງຈະຈັບມືເຮົາໄວ້ ແລະ ຈະນຳເຮົາໃຫ້ຜ່ານພົ້ນ ຈາກຫຼາຍໆຢ່າງທີ່ເຂົ້າມາ. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາກຳລັງຮັບພະພອນນຳກັນໃນຫົວຂໍ້ເລື່ອງທີ່ມີຊື່ວ່າ ເສີມສ້າງກຳລັງພາຍໃນຂອງພວກເຮົາໃຫ້ເຂັ້ມແຂງ. ດັ່ງທີ່ພວກເຮົາໄດ້ຮັບຟັງນຳກັນແລ້ວຕັ້ງແຕ່ຊ່ວງເລີ່ມຕົ້ນຂອງລາຍການ ກໍຄືວ່າ ກຳລັງພາຍໃນຂອງພວກເຮົາກໍຄືຊີວິດພາຍໃນ, ຊີວິດຝ່າຍຈິດວິນຍານຂອງພວກເຮົານັ້ນໃຫ້ເຂັ້ມແຂງ. ພວກເຮົາໄດ້ຮັບຟັງນຳກັນແລ້ວ ມີສອງຂັ້ນຕອນ ກໍຄື ຂັ້ນຕອນທຳອິດກໍຄືການນະມັດສະການພະເຈົ້າ. ການນະມັດສະການພະເຈົ້າຢ່າງມີຄວາມສຸກ, ພະເຈົ້າພໍໃຈ ແລະ ພວກເຮົາກໍມີຄວາມສຸກ. ແລ້ວກໍຂັ້ນຕອນທີສອງກໍຄືວ່າໃຫ້ພວກເຮົາອ່ານພະຄຳຂອງພະເຈົ້າ, ອ່ານພະຄຣິດທຳຄຳພີ. ພວກເຮົາອ່ານໄປເຖິງໃສ ກໍຄືໃຫ້ພວກເຮົາຊາບຊຶ້ງ, ໃຫ້ມີຄວາມຫວານຊຶ້ງໃນຄວາມຮັກຂອງພະເຈົ້າ, ທ່ານຜູ້ຟັງ. ແລ້ວກໍຊີວິດຂອງພວກເຮົານັ້ນກໍມີຄວາມເຕັມອີ່ມ ແລ້ວກໍມີກຳລັງ, ມີເຫື່ອແຮງໃນການດຳເນີນຊີວິດໄປໃນແຕ່ລະມື້, ທ່ານຜູ້ຟັງ, ເພາະວ່າພະຄຳຂອງພະເຈົ້ານັ້ນເປັນອາຫານແຫ່ງຊີວິດ ແລະ ເປັນຖ້ອຍຄຳທີ່ມີລິດເດດ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາອ່ານພະຄຳພີ, ໃຫ້ພວກເຮົາຟັງພະຄຳຂອງພະເຈົ້າ ແລ້ວກໍປະຕິບັດຕາມ, ເຊື່ອຟັງ ແລ້ວກໍປະຕິບັດຕາມ, ທ່ານຜູ້ຟັງ. ຫົວຂໍ້ທີສາມກໍຄືວ່າ ພວກເຮົາຕ້ອງອະທິຖານຢ່າງສະໝ່ຳສະເໝີ, ທ່ານຜູ້ຟັງ. ພວກເຮົາຕ້ອງມີຊີວິດແຫ່ງການອະທິຖານຢ່າງສະໝ່ຳສະເໝີ. ຄຳສອນຂອງອົງພະເຢຊູເຈົ້າ, ພະອົງໄດ້ຊົງສອນເລື່ອງການອະທິຖານ ວ່າການອະທິຖານນັ້ນມີຄວາມສຳຄັນແນວໃດ, ເປັນສິ່ງທີ່ຈຳເປັນ, ເປັນສິ່ງທີ່ສຳຄັນ. ໃນພະທຳລູກາບົດທີ 18 ຂໍ້ທີ 1 ເຊິ່ງໄດ້ກ່າວໄວ້ວ່າ, ແລ້ວພະເຢຊູເຈົ້າໄດ້ກ່າວຄຳອຸປະມາເລື່ອງໜຶ່ງສູ່ພວກສາວົກຟັງ. ເພື່ອສັ່ງສອນພວກເພິ່ນວ່າ ຈຳເປັນຕ້ອງໝັ່ນພາວະນາອະທິຖານຢູ່ສະເໝີ ແລະ ບໍ່ໃຫ້ທໍ້ຖອຍໃຈ. ແມ່ນແລ້ວທ່ານຜູ້ຟັງ, ພະເຢຊູເຈົ້າພະອົງຊົງສອນບັນດາສາວົກ ກໍຄືລູກສິດຂອງພະອົງ ໃຫ້ມີຊີວິດແຫ່ງການອະທິຖານ, ທ່ານຜູ້ຟັງ. ການອະທິຖານນັ້ນເປັນຄືກັນກັບການຫາຍໃຈ. ການອະທິຖານນັ້ນເປັນສິ່ງທີ່ຂາດບໍ່ໄດ້. ພວກເຮົາຕ້ອງໃຫ້ຄວາມສຳຄັນ. ເມື່ອພວກເຮົາໃຫ້ຄວາມສຳຄັນກັບການອະທິຖານ ກໍຄືເປັນການໂອ້ລົມກັບພະເຈົ້າ, ເປັນການສ້າງຄວາມສຳພັນທີ່ດີກັບພະເຈົ້າໃນຄຳອະທິຖານຂອງພວກເຮົາ, ໃນການເພິ່ງພາພະເຈົ້າ. ເມື່ອພວກເຮົາພົບກັບຄວາມທຸກຍາກລຳບາກ, ເມື່ອພວກເຮົາພົບກັບບັນຫາ, ພວກເຮົາກໍເພິ່ງພາພະເຈົ້າ. ເມື່ອພວກເຮົາພົບກັບຄວາມປີຕິຍິນດີ, ມີຄວາມສຸກ, ພວກເຮົາກໍອະທິຖານຍ້ອງຍໍສັນລະເສີນພະເຈົ້າ, ຂອບຄຸນພະເຈົ້າ. ຄຳອະທິຖານນັ້ນເປັນເລື່ອງສ່ວນຕົວ. ຄຳອະທິຖານນັ້ນມີຫຼາຍໆຫົວຂໍ້. ພວກເຮົາສາມາດອະທິຖານໄດ້ໃນທຸກຫົວຂໍ້, ບໍ່ວ່າຈະເປັນເລື່ອງສ່ວນຕົວ, ບໍ່ວ່າຈະເປັນເລື່ອງຄອບຄົວ, ບໍ່ວ່າຈະເປັນເລື່ອງຂອງຄຣິສຕະຈັກ, ເລື່ອງຂອງປະເທດຊາດບ້ານເມືອງ ຫຼືວ່າສະຖານະການຂອງໂລກນີ້, ພວກເຮົາສາມາດອະທິຖານໄດ້ທຸກເລື່ອງລາວ, ທ່ານຜູ້ຟັງ. ຫາກຊີວິດຂອງພວກເຮົານັ້ນອະທິຖານຕໍ່ພະເຈົ້າຢ່າງສະໝ່ຳສະເໝີ, ຊີວິດຂອງພວກເຮົານັ້ນກໍມີຄວາມສຳພັນທີ່ດີກັບພະເຈົ້າ. ຊີວິດພາຍໃນຂອງພວກເຮົາກໍມີຄວາມເຂັ້ມແຂງ. ຄຳອະທິຖານບໍ່ພຽງແຕ່ເປັນການເພິ່ງພາພະເຈົ້າເທົ່ານັ້ນ, ໃນຄຳອະທິຖານຂອງພວກເຮົາຍັງເປັນການລະບາຍຄວາມໃນໃຈຂອງພວກເຮົາຕໍ່ກັບພະເຈົ້າ. ພວກເຮົາມີຄວາມອຸກອັ່ງ, ມີຄວາມກັງວົນ, ມີຄວາມໂສກເສົ້າ, ມີຄວາມທຸກ ຫຼືວ່າມີຄວາມຢ້ານກົວ. ທຸກໆບັນຫາ, ທຸກໆເລື່ອງລາວ, ທຸກໆອາລົມຄວາມຮູ້ສຶກ, ພວກເຮົາສາມາດນຳມາທູນອ້ອນວອນອະທິຖານຕໍ່ພະເຈົ້າໄດ້, ທ່ານຜູ້ຟັງ. ຂອບພະຄຸນພະເຈົ້າທີ່ພະອົງຊົງໃຫ້ສິດທິພິເສດສຳລັບພວກເຮົາທຸກຄົນທີ່ເຊື່ອວາງໃຈໃນອົງພະເຢຊູເຈົ້າ. ພວກເຮົາສາມາດເຂົ້າມາພາວະນາອະທິຖານກັບພະອົງໃນທຸກໆມື້, ທຸກໆເວລາ. ໃນພະຄຳຂອງພະເຈົ້າໄດ້ເປີດເຜີຍໃຫ້ພວກເຮົາເຫັນວ່າ ບັນດາຜູ້ເຊື່ອວາງໃຈໃນພະເຢຊູເຈົ້າ ກໍໄດ້ຮັບພະວິນຍານບໍລິສຸດເຈົ້າທີ່ສະຖິດຢູ່ໃນຊີວິດຂອງພວກເຮົາ. ບາງຄັ້ງພວກເຮົາມີຄວາມທຸກ, ມີຄວາມໂສກເສົ້າ, ມີບັນຫາໜັກອົກໜັກໃຈ ຈົນເວົ້າບໍ່ອອກ, ບໍ່ສາມາດບັນລະຍາຍອອກມາເປັນຖ້ອຍຄຳ, ເປັນຄຳເວົ້າໄດ້. ພະວິນຍານບໍລິສຸດເຈົ້າທີ່ຢູ່ໃນຊີວິດຂອງພວກເຮົາກໍຊ່ອຍພວກເຮົາໃນການພາວະນາອະທິຖານ, ທ່ານຜູ້ຟັງ, ໂດຍການຄ່ຳຄວນກັນ. ເພາະວ່າພະເຈົ້າຊົງເຂົ້າໃຈຄວາມຮູ້ສຶກ, ພະອົງຊົງຮູ້, ພະອົງຊົງເຫັນສິ່ງທີ່ພວກເຮົາກຳລັງປະເຊີນຢູ່. ດັ່ງນັ້ນ, ທ່ານຜູ້ຟັງທີ່ເຄົາລົບ, ຂັ້ນຕອນນີ້ກໍຄືໃຫ້ພວກເຮົາມີຊີວິດແຫ່ງການອະທິຖານຢ່າງສະໜິດສະໜົມກັບພະເຈົ້າ, ເປັນການເສີມສ້າງກຳລັງພາຍໃນຂອງພວກເຮົາ, ໃຫ້ຊີວິດພາຍໃນຂອງພວກເຮົາ, ໃຫ້ຈິດໃຈ, ຈິດວິນຍານຂອງພວກເຮົານັ້ນມີຄວາມເຂັ້ມແຂງ. ຂັ້ນຕອນຕໍ່ໄປ, ຂັ້ນຕອນທີ 4, ຂໍ້ທີ 4 ກໍຄືວ່າ ພວກເຮົາຢາກເສີມສ້າງກຳລັງພາຍໃນຂອງພວກເຮົາໃນຊີວິດຂອງພວກເຮົາໃຫ້ເຂັ້ມແຂງ, ພວກເຮົາຈະເຮັດແນວໃດ? ຂໍ້ທີ 4 ກໍຄືວ່າໃຫ້ພວກເຮົາໄຈ້ແຍກຄວາມບໍລິສຸດ, ທ່ານຜູ້ຟັງ. ໃຫ້ພວກເຮົາສັງເກດ, ໃຫ້ພວກເຮົາໄຈ້ແຍກສິ່ງທີ່ບໍລິສຸດ ແລະ ກໍສິ່ງທີ່ບໍ່ບໍລິສຸດ, ທ່ານຜູ້ຟັງ. ໃນພະຄຳຂອງພະເຈົ້າ, ພະເຈົ້າຊົງເປັນພະເຈົ້າຜູ້ຊົງບໍລິສຸດ. ພະອົງຊົງໃຫ້ຄວາມສຳຄັນໃນການດຳເນີນຊີວິດທີ່ໄຈ້ແຍກ, ໃນການທີ່ແບ່ງແຍກຄວາມບໍລິສຸດ. ໃນພະຄຳຂອງພະເຈົ້າ ໃນພະທຳ 2 ຕີໂມທຽວ ບົດທີ 2 ຂໍ້ທີ 19 ເຖິງຂໍ້ທີ 22 ໄດ້ກ່າວໄວ້ວ່າ, ແຕ່ຮາກຖານອັນແຂງແກ່ນ ຊຶ່ງພະເຈົ້າໄດ້ວາງລົງແລ້ວນັ້ນຕັ້ງໝັ້ນຄົງຢູ່, ໂດຍມີຄຳຂຽນໄວ້ວ່າ, ອົງພະຜູ້ເປັນເຈົ້າຊົງຮູ້ຈັກຄົນເຫຼົ່ານັ້ນທີ່ເປັນຂອງພະອົງ, ແລະ ທຸກຄົນຊຶ່ງອອກພະນາມຂອງອົງພະຜູ້ເປັນເຈົ້າ ກໍຕ້ອງຫັນໜີຈາກຄວາມຊົ່ວຊ້າ. ໃນເຮືອນໃຫຍ່ຫຼັງໃດ ບໍ່ແມ່ນມີແຕ່ພາຊະນະເງິນຄຳເທົ່ານັ້ນ, ແຕ່ມີພາຊະນະໄມ້ ແລະ ດິນດ້ວຍ. ບາງຢ່າງກໍໃຊ້ເພື່ອເປັນກຽດ ແລະ ບາງຢ່າງກໍໃຊ້ໃນການທຳມະດາ. ເຫດສະນັ້ນ, ຖ້າຜູ້ໃດຊຳລະຕົວໃຫ້ພົ້ນຈາກສິ່ງຊົ່ວເຫຼົ່ານັ້ນ, ກໍຈະເປັນເໝືອນພາຊະນະອັນມີກຽດ ທີ່ໄດ້ຕັ້ງໄວ້ຕ່າງຫາກ, ຊຶ່ງເປັນປະໂຫຍດແກ່ເຈົ້າຂອງເຮືອນ ທີ່ຈັດໄວ້ພ້ອມແລ້ວສຳລັບການດີທຸກຢ່າງ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືພະຄຳຂອງພະເຈົ້າທີ່ໄດ້ເປີດເຜີຍໃຫ້ພວກເຮົາໄດ້ເຫັນວ່າ ພະເຈົ້າຊົງເອົາໃຈໃສ່, ພະເຈົ້າຊົງໃຫ້ຄວາມສຳຄັນໃນຊີວິດທີ່ບໍລິສຸດ, ເຊິ່ງພະຄຣິສຕະທຳຄຳພີໄດ້ອະທິບາຍໃຫ້ພວກເຮົາໄດ້ເຫັນຕົວຢ່າງເຮືອນໃຫຍ່ຫຼັງໜຶ່ງ ກໍຄືວ່າ ບໍ່ແມ່ນມີແຕ່ພາຊະນະເຄື່ອງໃຊ້ທີ່ເປັນເງິນເປັນຄຳເທົ່ານັ້ນ, ຍັງມີພາຊະນະທີ່ເປັນເຄື່ອງໃຊ້ທີ່ເຮັດມາຈາກໄມ້, ເຮັດມາຈາກດິນ, ທ່ານຜູ້ຟັງ. ມີພາຊະນະທີ່ມີກຽດ, ມີຄຸນຄ່າ, ແລ້ວກໍມີພາຊະນະທີ່ທຳມະດາ, ທ່ານຜູ້ຟັງ. ແຕ່ວ່າເຈົ້າຂອງເຮືອນຈະໃຊ້ພາຊະນະທີ່ສະອາດ, ໄດ້ຮັບການຊຳລະລ້າງແລ້ວເທົ່ານັ້ນ, ທ່ານຜູ້ຟັງ. ຄືກັນກັບທີ່ພວກເຮົາກິນເຂົ້າກິນນ້ຳ, ພວກເຮົາໃຊ້ຖ້ວຍ, ໃຊ້ບ່ວງ, ໃຊ້ຈອກ, ພວກເຮົາກໍຕ້ອງລ້າງໃຫ້ມັນສະອາດ, ແລ້ວພວກເຮົາຈຶ່ງສາມາດໃຊ້ເຄື່ອງເຫຼົ່ານັ້ນໃນການໃສ່ອາຫານການກິນ, ໃສ່ນ້ຳດື່ມໄດ້, ທ່ານຜູ້ຟັງ. ຊີວິດຂອງພວກເຮົາກໍເຊັ່ນດຽວກັນ, ຫາກຊີວິດຂອງພວກເຮົາໄດ້ຮັບການຊຳລະໃຫ້ສະອາດຈາກສິ່ງຊົ່ວຮ້າຍ, ຈາກຄວາມບາບ, ພະເຈົ້າກໍຈະຊົງໃຊ້ຊີວິດຂອງພວກເຮົາໃນວຽກງານທີ່ຍິ່ງໃຫຍ່, ໃນວຽກງານທີ່ມີກຽດ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ຫາກຊີວິດຂອງພວກເຮົາບໍ່ໄດ້ຮັບການຊຳລະໃຫ້ບໍລິສຸດ, ກໍຄືວ່າຍັງເຮັດຄວາມຜິດບາບ, ຍັງເຮັດຄວາມຊົ່ວຮ້າຍ, ຍັງມີເລື່ອງຊົ່ວຮ້າຍໃນຊີວິດທີ່ພວກເຮົາໄດ້ເຮັດຢູ່, ພະເຈົ້າກໍບໍ່ໄດ້ພໍໃຈ, ພະເຈົ້າກໍບໍ່ໄດ້ໃຊ້ຊີວິດຂອງພວກເຮົາ. ແຕ່ວ່າກົງກັນຂ້າມ, ແລ້ວກໍຊ້ຳບໍ່ໜຳ, ຊີວິດຂອງພວກເຮົາກໍຈະຂາດກຳລັງ, ທ່ານຜູ້ຟັງ. ເພາະວ່າຫຍັງ? ຄວາມບາບຈະເປັນສິ່ງທີ່ໜັກ, ທີ່ທັບພວກເຮົາ, ທີ່ເຕັງພວກເຮົາ, ທີ່ຖ່ວງດຶງພວກເຮົາ, ບໍ່ໃຫ້ພວກເຮົານັ້ນມີຊີວິດຊີວາ. ຄວາມບາບນັ້ນຈະເຮັດໃຫ້ພວກເຮົານັ້ນມີຄວາມໂສກເສົ້າ, ມີຄວາມໝົ່ນໝອງ. ຄວາມບາບນັ້ນຈະເຮັດໃຫ້ພວກເຮົານັ້ນມີພາລະໜັກ, ຮູ້ສຶກບໍ່ສະບາຍໃຈ, ຮູ້ສຶກຮ້ອງຟ້ອງ, ແລ້ວກໍບໍ່ຢາກທີ່ຈະເຮັດຫຍັງເລີຍ, ທ່ານຜູ້ຟັງ, ບໍ່ຢາກຮັບໃຊ້ພະເຈົ້າ. ແລ້ວກໍຄວາມບາບນັ້ນເຮັດໃຫ້ພວກເຮົາຮູ້ສຶກອັບອາຍ, ບໍ່ຢາກສູ້ໜ້າຄົນອື່ນ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ຊີວິດຂອງພວກເຮົາ, ຫາກພວກເຮົາຮູ້ວ່າພວກເຮົາກຳລັງເຮັດໃນສິ່ງທີ່ບໍ່ຖືກຕ້ອງ ຫຼືວ່າພວກເຮົາຜິດພາດເຮັດໃນສິ່ງທີ່ບໍ່ດີ, ໃຫ້ພວກເຮົາທີ່ຈະຮີບຟ້າວສາລະພາບບາບໃຫ້ກັບພະເຈົ້າ, ກໍຄືຖິ້ມໃຈເກົ່າເອົາໃຈໃໝ່, ຂໍການຍົກໂທດຈາກພະເຈົ້າ ແລະ ພວກເຮົານັ້ນກໍຈະໄດ້ຮັບການຊຳລະ, ໄດ້ຮັບການຍົກໂທດທີ່ມາຈາກພະອົງ. ຊີວິດຂອງພວກເຮົານັ້ນພະເຈົ້າກໍຈະຊົງໃຊ້ຊີວິດຂອງພວກເຮົາ. ດັ່ງນັ້ນ ໃນຂັ້ນຕອນນີ້ ໃນການໄຈ້ແຍກຄວາມບໍລິສຸດກໍຄື ພວກເຮົາຮູ້ວ່າສິ່ງໃດບໍ່ຖືກຕ້ອງ, ສິ່ງໃດທີ່ເປັນຄວາມບາບ, ພວກເຮົາບໍ່ຕ້ອງເຮັດ, ພວກເຮົາຕ້ອງຫຼີກເວັ້ນຈາກສິ່ງເຫຼົ່ານັ້ນ. ທ່ານຜູ້ຟັງທີ່ເຄົາລົບ, ພວກເຮົາຢາກເສີມສ້າງກຳລັງພາຍໃນຂອງພວກເຮົາໃນຊີວິດຂອງພວກເຮົາໃຫ້ເຂັ້ມແຂງ, ບໍ່ພຽງແຕ່ການອະທິຖານຢ່າງສະໝ່ຳສະເໝີເທົ່ານັ້ນ, ບໍ່ພຽງແຕ່ການໄຈ້ແຍກຊີວິດຈາກສິ່ງຊົ່ວຮ້າຍໃຫ້ເປັນຊີວິດທີ່ບໍລິສຸດເທົ່ານັ້ນ. ໃນຂໍ້ທີ 5 ກໍຄືວ່າ ໃຫ້ພວກເຮົາຮັບການເສີມກຳລັງຈາກພະວິນຍານບໍລິສຸດເຈົ້າ. ແມ່ນແລ້ວທ່ານຜູ້ຟັງ, ພະຄຳຂອງພະເຈົ້າໃນພະທຳເອເຟໂຊບົດທີ 3 ຂໍ້ທີ 16 ໄດ້ກ່າວໄວ້ວ່າ, ຂ້າພະເຈົ້າພາວະນາອະທິຖານ, ຂໍພະອົງຊົງໂຜດປະທານກຳລັງອັນເຂັ້ມແຂງຝ່າຍຈິດໃຈແກ່ພວກເຈົ້າ, ໂດຍເດດພະວິນຍານຕາມຄວາມອຸດົມສົມບູນແຫ່ງສະຫງ່າລາສີຂອງພະອົງ. ທ່ານຜູ້ຟັງທີ່ເຄົາລົບ, ນີ້ກໍຄືຄຳອະທິຖານຂອງອາຈານໂປໂລ ທີ່ອະທິຖານເພື່ອບັນດາຜູ້ທີ່ເຊື່ອວາງໃຈໃນພະອົງ, ກໍຄືຄຣິສຕຽນໃນສະໄໝນັ້ນ ກໍຄືຢູ່ເມືອງເອເຟໂຊ. ເມືອງເອເຟໂຊນັ້ນກໍມີຫຼາຍເຂດ, ແລ້ວກໍມີຄຣິສຕະຈັກຈຳນວນຫຼວງຫຼາຍ, ແລ້ວກໍມີຄົນເຊື່ອຈຳນວນຫຼວງຫຼາຍ. ອາຈານໂປໂລມີຄວາມເປັນຫ່ວງເປັນໃຍສຳລັບພີ່ນ້ອງຜູ້ທີ່ເຊື່ອ, ເພິ່ນຈຶ່ງພາວະນາອະທິຖານຂໍໃຫ້ພະເຈົ້າຊົງໂຜດປະທານກຳລັງອັນເຂັ້ມແຂງ, ອັນແຂງແກ່ນ ໃຫ້ຈິດໃຈຂອງຜູ້ເຊື່ອ, ທ່ານຜູ້ຟັງ. ເພາະວ່າບັນດາຄົນທີ່ເຊື່ອໃນພະເຢຊູເຈົ້າໃນສະໄໝກ່ອນນັ້ນກໍຖືກຕໍ່ຕ້ານ, ເພາະວ່າມີຫຼາຍໆຄວາມເຊື່ອ, ຫຼາຍໆສາສະໜາທີ່ເກີດຂຶ້ນໃນສະໄໝກ່ອນ, ກໍຄືເຂົາເຈົ້ານັບຖືເທບພະເຈົ້າຫຼາຍອົງ, ແລ້ວກໍມີການເຊື່ອໃນປັດຊະຍາ ຫຼືວ່າລັດທິຕ່າງໆໃນສະໄໝກ່ອນນັ້ນ. ບໍ່ພຽງແຕ່ເທົ່ານັ້ນ, ທາງການກໍໄດ້ກົດຂີ່ຂົ່ມເຫງບັນດາຄຣິສຕຽນດ້ວຍ, ແລ້ວກໍຄົນທີ່ເປັນຄົນຢິວທີ່ນັບຖືສາສະໜາຢິວກໍກົດຂີ່ຂົ່ມເຫງບັນດາຜູ້ເຊື່ອໃນພະເຢຊູເຈົ້າ. ດັ່ງນັ້ນ ອາຈານໂປໂລຈຶ່ງມີຄວາມຫ່ວງໃຍ ຂໍພະເຈົ້າຊົງປະທານກຳລັງອັນເຂັ້ມແຂງຝ່າຍຈິດໃຈໃຫ້ແກ່ຜູ້ເຊື່ອ, ໂດຍພະວິນຍານບໍລິສຸດທີ່ສະຖິດຢູ່ໃນຊີວິດຂອງຜູ້ເຊື່ອທຸກຄົນນັ້ນ ຈະເປັນຜູ້ເສີມກຳລັງໃຫ້ກັບຜູ້ເຊື່ອໃຫ້ມີກຳລັງໃຈທີ່ເຂັ້ມແຂງ. ພະວິນຍານບໍລິສຸດນັ້ນຈະຊຸກຍູ້ໃຫ້ເຂົາເຈົ້ານັ້ນມີຄວາມເດັດດ່ຽວໜຽວແໜ້ນ, ມີຄວາມກ້າຫານ, ເພາະວ່າພະວິນຍານບໍລິສຸດກໍເປັນພະເຈົ້າ, ເປັນພະເຈົ້າແຫ່ງສະຫງ່າລາສີ, ແລ້ວກໍລິດອຳນາດຂອງພະອົງກໍບໍ່ຈຳກັດ. ດັ່ງນັ້ນ ທ່ານຜູ້ຟັງທີ່ເຄົາລົບ, ອາຈານໂປໂລຈຶ່ງອະທິຖານຂໍໃຫ້ພະເຈົ້າຊົງໃຫ້ພະສະຫງ່າລາສີຂອງພະອົງນັ້ນທີ່ສົມບູນ ເປັນກຳລັງຂອງບັນດາຜູ້ເຊື່ອ. ສະຫງ່າລາສີຂອງພະເຈົ້າກໍເປັນຄວາມຫວັງສຳລັບຊີວິດຂອງຜູ້ເຊື່ອທຸກຄົນ, ກໍຄືວ່າໃນພາຍພາກໜ້າ ເມື່ອພວກເຮົາໄດ້ພົບກັບອົງພະເຢຊູເຈົ້າ. ເມື່ອອົງພະເຢຊູເຈົ້າສະເດັດກັບມາຮັບພວກເຮົາທຸກຄົນ, ພວກເຮົາກໍຈະເຕັມລົ້ນບໍລິບູນດ້ວຍສະຫງ່າລາສີທີ່ມາຈາກພະເຈົ້າ. ຄວາມຫວັງໃນສະຫງ່າລາສີ ໃນກຽດສັກສີຂອງພະເຈົ້ານັ້ນ ກໍເປັນກຳລັງຂອງພວກເຮົາ, ທ່ານຜູ້ຟັງ. ພວກເຮົາກໍມີຄວາມປີຕິຍິນດີ, ພວກເຮົາກໍມີຄວາມອົດທົນໃນການຕໍ່ສູ້ ໃນການຜ່ານຜ່າກັບບັນຫາຕ່າງໆໄດ້. ສິ່ງທີ່ພະເຈົ້າຊົງຈັດຕຽມໃຫ້ກັບບັນດາຜູ້ເຊື່ອທຸກຄົນເປັນສະຫງ່າລາສີ, ເຊິ່ງພະຄຳຂອງພະເຈົ້າໄດ້ກ່າວໄວ້ວ່າ, ສິ່ງທີ່ຄົນບໍ່ເຄີຍເຫັນ, ສິ່ງທີ່ຫູບໍ່ເຄີຍໄດ້ຍິນ, ສິ່ງທີ່ຄົນບໍ່ເຄີຍຄາດຄິດ, ສິ່ງເຫຼົ່ານັ້ນແຫຼະເປັນສິ່ງທີ່ພະເຈົ້າຊົງຈັດຕຽມໄວ້ໃຫ້ກັບຜູ້ເຊື່ອໃນພະອົງ, ທ່ານຜູ້ຟັງ, ເປັນສະຕິປັນຍາຂອງພະເຈົ້າອີກດ້ວຍ. ພະວິນຍານບໍລິສຸດນັ້ນ ພະອົງຊົງສະຖິດຢູ່ໃນຊີວິດຂອງພວກເຮົາທຸກຄົນ. ພະວິນຍານບໍລິສຸດ ພະອົງຊົງນຳພາພວກເຮົາ ແລ້ວກໍຊ່ອຍເຫຼືອພວກເຮົາໃນການດຳເນີນຊີວິດໃຫ້ມີຄວາມເຂັ້ມແຂງ. ແລ້ວກໍຂໍ້ຕໍ່ໄປ, ຂໍ້ທີ 6 ກໍຄື ພວກເຮົາຕ້ອງສ້ອມແປງ, ພວກເຮົາຕ້ອງປັບປຸງຊີວິດຂອງພວກເຮົາ, ທ່ານຜູ້ຟັງ, ກໍຄືວ່າພວກເຮົາຕ້ອງຊຳລະສິ່ງທີ່ບໍ່ດີຢູ່ໃນຊີວິດຂອງພວກເຮົາ, ຢູ່ໃນຄວາມຄິດ, ຢູ່ໃນສະໝອງຂອງພວກເຮົາ. ໃນພະຄຳ 1 ເປໂຕ ບົດທີ 5 ຂໍ້ທີ 7 ໄດ້ກ່າວໄວ້ວ່າ, ຈົ່ງປະຄວາມກະວົນກະວາຍຂອງພວກເຈົ້າໄວ້ກັບພະອົງ, ເພາະວ່າພະອົງຊົງຫ່ວງໃຍພວກເຈົ້າຢູ່. ພວກເຮົາມີຄວາມອຸກອັ່ງ, ມີຄວາມໜັກອົກໜັກໃຈ, ມີຄວາມກັງວົນ ຫຼືວ່າທໍ້ຖອຍໃຈ, ຮູ້ສຶກອິດເມື່ອຍ, ໃຫ້ພວກເຮົາປະໄວ້ກັບພະເຈົ້າ, ໃຫ້ພວກເຮົາມອບບັນຫາຂອງພວກເຮົາໄວ້ກັບພະເຈົ້າ, ເປັນການທີ່ກຳຈັດສິ່ງທີ່ບໍ່ດີໃນຄວາມຄິດ, ໃນຈິດໃຈຂອງພວກເຮົາ, ບໍ່ໃຫ້ພວກເຮົາຮູ້ສຶກໜັກອົກໜັກໃຈ. ເມື່ອພວກເຮົາມອບໄວ້ກັບພະເຈົ້າ, ພວກເຮົາກໍມີຄວາມໄວ້ວາງໃຈໃນພະອົງ, ຊີວິດຂອງພວກເຮົານັ້ນກໍຈະມີກຳລັງ, ທ່ານຜູ້ຟັງ. ບໍ່ພຽງແຕ່ເທົ່ານັ້ນ, ພວກເຮົາກໍຕ້ອງສ້າງພູມຄຸ້ມກັນ, ພູມຕ້ານທານໃນຊີວິດພາຍໃນຂອງພວກເຮົາ, ທ່ານຜູ້ຟັງ, ໃຫ້ເຂັ້ມແຂງ. ໃນພະທຳ 1 ໂຄລິນໂທ ບົດທີ 4 ຂໍ້ທີ 2 ເຖິງຂໍ້ທີ 5 ໄດ້ກ່າວໄວ້ວ່າ, ຜູ້ຮັບຜິດຊອບປ້ອງກັນຮັກສາຕ້ອງເປັນຄົນສັດຊື່. ສຳລັບເຮົາແລ້ວ, ການທີ່ພວກເຈົ້າ ຫຼື ມະນຸດຄົນໃດຈະຕັດສິນເຮົານັ້ນ ຖືວ່າເປັນເລື່ອງເລັກນ້ອຍ, ເຖິງແມ່ນວ່າເຮົາເອງກໍບໍ່ໄດ້ຕັດສິນຕົວເອງ. ເພາະເຮົາບໍ່ຮູ້ວ່າເຮົາເຮັດຜິດອັນໃດ, ເຖິງປານນັ້ນກໍບໍ່ພົ້ນຈາກການພິພາກສາຕັດສິນ. ຜູ້ທີ່ຈະພິພາກສາຕົວເຮົານັ້ນແມ່ນອົງພະຜູ້ເປັນເຈົ້າ. ສະນັ້ນ, ພວກເຈົ້າຈຶ່ງບໍ່ຄວນຕັດສິນຄົນໜຶ່ງຄົນໃດ ກ່ອນເຖິງເວລາທີ່ໄດ້ກຳນົດໄວ້, ຈົນກວ່າອົງພະຜູ້ເປັນເຈົ້າຈະສະເດັດມາປາກົດ. ພະອົງຈະຊົງເປີດເຜີຍຄວາມລັບທີ່ເຊື່ອງໄວ້ໃນຄວາມມືດນັ້ນໃຫ້ແຈ່ມແຈ້ງ, ແລະ ພະອົງຈະເປີດເຜີຍຄວາມນຶກຄິດອັນເລິກລັບໃນໃຈມະນຸດ. ເມື່ອນັ້ນແຫຼະ, ແຕ່ລະຄົນຈະໄດ້ຮັບການຍ້ອງຍໍຈາກພະເຈົ້າ ຕາມທີ່ຕົນສົມຄວນໄດ້ຮັບ. ແມ່ນແລ້ວທ່ານຜູ້ຟັງ, ຊີວິດຂອງອາຈານເປົາໂລນັ້ນມີຄວາມໝັ້ນໃຈໃນພະເຈົ້າ, ເຊື່ອວາງໃຈໃນພະເຈົ້າ, ແລ້ວກໍຊີວິດຂອງເພິ່ນນັ້ນກໍບໍ່ໄດ້ຄອນແຄນ, ບໍ່ໄດ້ສົງໄສ. ເຖິງແມ່ນວ່າຈະມີຄົນຈຳນວນຫຼວງຫຼາຍທີ່ໃສ່ຮ້າຍປ້າຍສີ, ທີ່ຕໍ່ຕ້ານອາຈານເປົາໂລ, ທີ່ພະຍາຍາມທີ່ຈະທຳຮ້າຍ ຫຼືວ່າສ້າງເລື່ອງຂີ້ຕົວະເຮັດໃຫ້ອາຈານເປົາໂລນັ້ນບໍ່ໄດ້ຮັບຄວາມໜ້າເຊື່ອຖື, ແຕ່ເພິ່ນກໍຍັງໄວ້ວາງໃຈໃນພະເຈົ້າ, ແລ້ວກໍເພິ່ນຮູ້ວ່າຜູ້ທີ່ມີສິດຕັດສິນລົງໂທດ ຮູ້ຈັກຈິດໃຈຂອງມະນຸດນັ້ນກໍຄືພະເຈົ້າ. ຊີວິດຂອງເພິ່ນຈຶ່ງມີຄວາມເດັດດ່ຽວໜຽວແໜ້ນ ແລ້ວກໍມີຄວາມເຂັ້ມແຂງ. ດັ່ງນັ້ນທ່ານຜູ້ຟັງທີ່ເຄົາລົບ, ໃຫ້ພວກເຮົາທີ່ຈະເບິ່ງທີ່ພະເຈົ້າ, ໃຫ້ພວກເຮົາທີ່ຈະໝັ້ນໃຈໃນລິດອຳນາດຂອງພະເຈົ້າ. ຂອບພະຄຸນພະເຈົ້າ, ທ່ານຜູ້ຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ນຳກັນ, ໄດ້ຮັບຟັງນຳກັນໃນຫົວຂໍ້ທີ່ບອກວ່າ ເສີມສ້າງກຳລັງພາຍໃນຂອງພວກເຮົາໃຫ້ມີຄວາມເຂັ້ມແຂງ, ກໍຄືຊີວິດຂອງພວກເຮົາ, ຊີວິດຈິດໃຈພາຍໃນຂອງພວກເຮົານັ້ນໃຫ້ມີຄວາມເຂັ້ມແຂງ. ເຊິ່ງພວກເຮົາໄດ້ຮັບຟັງນຳກັນແລ້ວກໍຄືວ່າ ໜຶ່ງ ໃຫ້ພວກເຮົານະມັດສະການພະເຈົ້າຢ່າງມີຄວາມສຸກ, ໃຫ້ພະເຈົ້າພໍໃຈ ແລະ ພວກເຮົາກໍມີຄວາມສຸກ. ສອງ ໃຫ້ພວກເຮົາອ່ານພະຄຳຂອງພະເຈົ້າ, ໃຫ້ສຳຜັດເຖິງຄວາມຮັກຂອງພະເຈົ້າຜ່ານທາງພະຄຳຂອງພະອົງ. ຂໍ້ທີສາມກໍຄືໃຫ້ພວກເຮົາອະທິຖານຢ່າງສະໝ່ຳສະເໝີ, ມີຊີວິດທີ່ອະທິຖານຕໍ່ພະເຈົ້າ. ຂໍ້ທີສີ່ກໍຄືໃຫ້ພວກເຮົາແບ່ງແຍກ ຫຼືວ່າໄຈ້ແຍກສິ່ງທີ່ບໍລິສຸດ, ທ່ານຜູ້ຟັງ, ກໍຄືຫຼີກເວັ້ນຈາກສິ່ງຊົ່ວຮ້າຍ. ຂໍ້ທີຫ້າກໍຄືໃຫ້ພວກເຮົາຮັບກຳລັງທີ່ມາຈາກພະເຈົ້າໂດຍຜ່ານທາງພະວິນຍານບໍລິສຸດເຈົ້າ. ແລ້ວກໍຂໍ້ທີຫົກກໍຄືວ່າພວກເຮົາຕ້ອງປັບປຸງປ່ຽນແປງຊີວິດຂອງພວກເຮົາ, ທ່ານຜູ້ຟັງ, ບຳລຸງຮັກສາຊີວິດຂອງພວກເຮົາໃຫ້ເຂັ້ມແຂງໂດຍການມີພູມຄຸ້ມກັນທີ່ດີ, ກໍຄືມີສິ່ງທີ່ປ້ອງກັນໃນຊີວິດຂອງພວກເຮົາ. ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບ ພົບກັນໃໝ່ໃນມື້ຕໍ່ໄປ. ສະບາຍດີ.